ແຕ່ຍັງບໍ່ໝົດ. ກິນ ພໍລະຖ້ວຍໜຶ່ງ ມາ ຊິໄດ້ກິນເງືອນອີກແລ້ວ. ໂອ້ ບໍ່ຜິດຮີດ ບໍ່ກິນເງືອນ. ບໍ່ເປັນຫຍັງ ບໍ່ໃສ່ ບໍ່ມີຫຍັງ. ກິນໄດ້. ຂີ້ດຽດເລີຍ. ຄັນຍັງຫຼາຍນີ້ບໍ່ໄຫວ. ຍັງບໍ່ຫຼາຍ. ຍັງປະມານສາມຄຳ. ແຕ່ເສຍດາຍ. ກິນນ້ຳແດງ. ເຮົາບໍ່ກິນເຫຼົ້າ ກິນເບຍ ກິນເບຍ. ກິນອັນຍັງພັກກ່ອນ. ກະເພາະມັນລະລາຍບໍ່? ເປີດພາບມາບັດ ມາຢູ່ທີ່ຮ້ານຄ້າແຫ່ງໜຶ່ງພີ່ນ້ອງເອີຍ. ບ່າວຊາຍມື້ນີ້ກະເຮັດວຽກໝົດມື້ພີ່ນ້ອງ ບໍ່ໄດ້ອັບເດດ. ພຸ້ນ ນ້ອງບຸດສະບາເພິ່ນນັ່ງຖ້າເຂົ້າປຽກພີ່ນ້ອງເອີຍ. ເພາະບ່າວຊາຍກະເຮັດວຽກໝົດມື້ມື້ນີ້ ກະເລີຍມາຈາກເຮັດງານ ເພາະວ່າກຸ້ງໝົດແລ້ວພີ່ນ້ອງ ກະເລີຍມາແວ່ກິນເຂົ້າປຽກ ເຕີມພະລັງໜ້ອຍໜຶ່ງພີ່ນ້ອງເອີຍ. ເພາະວ່າບໍ່ມີໂມເມັນນີ້ດົນ. ມື້ນີ້ກະເຮັດຄຸມເຮັດຈົນມາແລ້ວ ມື້ອື່ນວ່າຊິໄປສະຫຼຸບພີ່ນ້ອງເອີຍ ຜົນງານ ເພາະວ່າເຮັດແລ້ວ. ເພາະມື້ນີ້ກະຄຸມຈົນມາແລ້ວສອງຄົນກັບນ້ອງບຸດສະບາ ແລ້ວກະອ້າຍຜູ້ໜຶ່ງພີ່ນ້ອງເອີຍ. ກະເລີຍຄ່ຳແດ່ ມື້ນີ້ກະເລີຍແວ່ກິນເຕີມພະລັງ ກິນເຂົ້າປຽກໜ້ອຍໜຶ່ງພີ່ນ້ອງເອີຍ ກັບນ້ອງເພິ່ນ. ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງ. ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີພີ່ນ້ອງເດີ. ມື້ນີ້ໝົດມື້ເລີຍ ຄຸມວຽກງານເລີຍ ບໍ່ໄດ້ເຮັດ ກະເລີຍມາສົ່ງນ້ອງບຸດສະບາ ກະເລີຍແວ່ກິນເຂົ້າປຽກໜ້ອຍໜຶ່ງພີ່ນ້ອງ. ໄປ ຕອນນີ້ກະສັ່ງແລ້ວຮຽບຮ້ອຍພີ່ນ້ອງ ກະລໍຖ້າເຂົ້າປຽກຢູ່. ສະບາຍດີເດີ. ໂອ້ຍ ສະບາຍດີ. ລໍຖ້າເຂົ້າປຽກ. ໂດຍ. ສະບາຍດີເດີ. ເຂົ້າປຽກມາພໍດີເນາະ. ເອົາຕົວນີ້ ເບິ່ງໄປເອົາ ໄປເອົາເຄື່ອງປຸງ. ເອົາມາໄວ້ເບິ່ງນີ້ຈ້ະ. ລົ້ມລົງນີ້ພໍດີແຫຼະ ເສຍຂາອີກ. ບໍ່ໃຫ້ມັນລົ້ມ. ເອົາ ເອົາໃຫ້ເຫັນກັນ. ແລ້ວແດ່ຊັ້ນ. ເຕີມພະລັງກ່ອນກັບບ້ານ. ພີ່ນ້ອງ ມາເດີ. ແກ້ວໝົດ ໄປເບິ່ງ. ກິນເຂົ້າປຽກນຳກັນ. ບ່ວງກະບໍ່ມີ. ຫຶ? ເອີ ມີຢູ່ ຄິດວ່າບໍ່ມີບ່ວງ. ມາເດີພີ່ນ້ອງ ກິນເຂົ້າປຽກ. ນ້ອງກິນຫຍັງ? ກິນເຝີ. ສັ່ງເຝີ. ມັກກິນເຝີ. ເຂົ້າປຽກນີ້ບໍ່ປານໃດ. ແຕ່ບ່າວຊາຍຂອບໃຈ. ແຕ່ບ່າວຊາຍນີ້ຄືຊິກິນແຕ່ເຂົ້າປຽກເນາະພີ່ນ້ອງ. ອັນນີ້ຊູລົດ ແປ້ງນົວ ຈັ່ງໃດ ມາກິນແປ້ງນົວຫຼາຍ ຜົມຫຼົ່ນ. ຫຼົ່ນເນາະ. ໃສ່ແປ້ງນົວ. ກິນແປ້ງນົວຫຼາຍ ຜົມຫຼົ່ນ. ແຕ່ລະມື້ກໍບໍ່ເຄີຍກິນເລີຍພີ່ນ້ອງ ກຳລັງມື້ນີ້. ມື້ນີ້ຄຸມຈົນແລ້ວເຮືອນຕາຍາຍ ຍັງບໍ່ແລ້ວ ຍັງອັນນັ້ນ ຍັງ ແຕ່ລະເຂົາໂຕມັນອັນນັ້ນບັງບໍ່ໃຫ້ຝົນພະເນາະ. ຄັນຄຸມກໍຍັງບໍ່ແລ້ວ. ເຄື່ອງຫຼາຍໂພດບໍ່ຢູ່ໃນໂຕະ ຫຼາຍແຕ່ເຄື່ອງເຮົາ ເຄື່ອງ. ອັດນີ້ ຄືຊິບໍ່ເຜັດ. ບໍ່ເຜັດຕື່ມ. ເຜັດຫຼາຍບໍ່ໄດ້ເດ້ ເປັນຂອງ. ເຖິງກຳລັງໃສ່ໝາກພິກ ກຳລັງໄດ້ໃສ່ໝາກພິກ. ອັນນີ້ກະປິ. ເອົ້າ ໃສ່ແລ້ວບໍ່ແປ້ງນົວ? ຍັງ ຕ້ອງໄດ້ປຸງເນາະ ບໍ່ປຸງບໍ່ແຊບ. ໃສ່ໜ້ອຍໜຶ່ງ ແລ້ວປຸງລົງ. ຊອດນ້ຳມັນປາ. ຮະ? ຕົວນີ້ໃສ່ ຍັງທັນໄດ້ໃສ່ເບິດເລີຍ. ນ້ຳປາ. ຄຸມຈົນເມື່ອຍ. ມື້ນີ້ແຮງແດດກໍຮ້ອນແຮງ. ມື້ນີ້ແດດຮ້ອນ. ຕົວນີ້ເປັນນ້ຳສົ້ມສາຍຊູ ລອງໃສ່ເບິ່ງ ໃສ່ບໍ່? ໃສ່ໝາກນາວແລ້ວກໍບໍ່ໃສ່. ໃສ່ໃຫ້ມັນຄົບ ຈັກໜ້ອຍມັນບໍ່ຄົບລົດ ມັນບໍ່ນົວເດ້. ມັນບໍ່ຄົບລົດ ບໍ່ຄົບລົດຊາດ. ມາເດີພີ່ນ້ອງ. ບໍ່ໄດ້ເອົາເຂົ້າມາກິນ. ເອົາບໍ່ເຂົ້າ? ຢູ່ກະຕັນເຂົ້າ ເຂົ້າໜົມ. ຖືເຂົ້າມານຳ ກິນກັບເຂົ້າໜຽວເປັນ. ເປັນ. ຍັງບໍ່ໃສ່ນ້ຳໝາກນາວ? ບໍ່ ໃສ່ນ້ຳສົ້ມສາຍຊູເລີຍ. ກໍສ່ຳນັ້ນແຫຼະ ກິນກັບເຂົ້າ. ເຂົ້າກິນບໍ່ໝົດມື້ນີ້ ນ້ອງເອົາມາເຂົ້າ ຄືເຂົ້າມາຄູ່ມື້ເນາະ. ໂດຍ ຖືທຸກມື້ ເພາະວ່າຍາຍເພິ່ນກໍບໍ່ມີເຂົ້າ ເພິ່ນຖືເຂົ້າເອງ. ຍັງມີບໍ່ເຂົ້າ? ຫຶ? ຍັງບໍ່ເຂົ້າເນາະ? ຍັງ. ບ່າວຊາຍບໍ່ໄດ້ກິນເຂົ້ານ້ອງດົນເລີຍ. ເດີນ້ຳເດີ ບໍລິການແຂກ VIP. ແຂກ VIP ບໍ່? ມາເດີພີ່ນ້ອງ ໂມງນີ້ກິນເຂົ້າ. 6 ໂມງ 6 ໂມງ ອ້າວ ຍັງບໍ່ຮູ້. 6 ໂມງ ພໍດີແຫຼະ ພໍດີ ກິນແລ້ວກໍອອກມາ. ໝົດບໍ່? ໝົດ. ນ້ອງເຂົ້າໝົດນີ້ ມັນຫຼາຍ. ມັນເຕັມຖ້ວຍໃຫຍ່ເນາະ. ກ໋ວຍຕຽວສາມຍັກ. ຮ້ານກະໃກ້ໆບ້ານນ້ອງເນາະ. ຂີ່ຂຶ້ນໄປອີກບ້ານໜຶ່ງກະຮອດບ້ານເຮົາ. ດົນແລ້ວບໍ່ໄດ້ກິນເຂົ້າປຽກ ກໍຍັງແຊບຄືເກົ່າ. ແມ່ນຂອງມັກ ຂອງມັກແຊບ. ຂອງຊອບຂຶ້ນກັບຂອງມັກ. ມື້ນີ້ໝົດມື້ເລີຍ ບໍ່ໄດ້ອັບເດດເລີຍເນາະ ນ້ອງເນາະ. ຄຸມໃຫ້ມັນແລ້ວ ດີແລ້ວມື້ນີ້ແຫຼະ. ມື້ອື່ນມີແຕ່ ໄປຕໍ່ເຕີມເນາະ ໄປຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ. ບໍ່ໄດ້ອັບເດດເລີຍມື້ນີ້ເນາະ ເພາະວ່າມັນໂຊລະວົນແຮງ ຄຸມຢາກໃຫ້ມັນແລ້ວ. ຄັນຊິຖ່າຍນີ້ບໍ່ແລ້ວນີ້.ກິນ ກິນເລີຍ. ຫຶ? ກິນເລີຍ ແຕ່ຍັງບໍ່ໝົດ. ກິນ ເອົາລະຖ້ວຍໜຶ່ງ ມາ ຊິໄດ້ກິນເງືອນອີກແລ້ວ. ໂອ້ ບໍ່ຜິດຮີດ ບໍ່ກິນເງືອນ. ບໍ່ເປັນຫຍັງ ບ່າວຊາຍບໍ່ມີຫຍັງ. ກິນໄດ້. ຂີ້ດຽດເລີຍ. ຄັນຍັງຫຼາຍນີ້ບໍ່ໄຫວ. ຍັງບໍ່ຫຼາຍ. ຍັງປະມານສາມຄຳ. ແຕ່ເສຍດາຍ. ໄດ້ເສັ້ນ. ໂອເຄ ໄດ້ແລ້ວ. ສອງໄປກິນ ອີຫຍັງ? ແຂ່ງກິນກ໋ວຍຕຽວ. ໄປແຂ່ງກິນກ໋ວຍຕຽວ ແຂ່ງຢູ່ໃສ? ເອົາມາຕຳກັນຕິ? ຕຳຫຍັງ? ນີ້. ເອົາໄປຈະຕິ່ງ. ກິນນ້ຳແດງ. ເຮົາບໍ່ກິນເຫຼົ້າ ກິນເບຍ ກິນດຽວ. ກິນຫຍັງພັກກ່ອນ. ກະເພາະມັນລະລາຍບໍ່? ໂອເຄ ໄປ ເບິດແລ້ວ. ຫຍັງ? ຄິດເງິນ. ຄິດເງິນ. ນີ້ ອອກເດີນທາງມັນ. ກອດໄວ້ເລີຍ ຕິບເຂົ້າ ໄປ. ຫຶ? ໄປ ຄິດເງິນ. ຄິດເງິນແດ່. ຂະໜົມຖົງເທົ່າໃດ? ແມ່ນ ອັນນີ້ນຳ ກັບ ຂະໜົມຖົງໃຫຍ່ຖົງເທົ່າໃດ? ໄປເບິ່ງ ເທົ່າໃດ? ຂະໜົມເທົ່າໃດ? ເທົ່າໃດ? ລວມເລີຍ. ຫຶ? ບໍ່ເອົາບໍ່ນ້ຳສົ້ມ ໄດ້ຂະໜົມມາ. ອອກຊ່ວຍ. ອອກຫຍັງ? ອອກຄ່າຂະໜົມ. ຈົນຂ້ອຍຈ່າຍແລ້ວເດ້ ໄດ້ແລ້ວຂະໜົມຊື່ໆ. ອ່ະ ສວຍ ບໍ່ນະ 30. ບໍ່ ເອົາແຫຼະ ເອົ້າ. ເອົາ ຖືເກັບກ່ອນ ອອກເດີນທາງໄປສົ່ງ. ໄປພີ່ນ້ອງ ໄປພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວວ່າສະບາຍດີເດີພີ່ນ້ອງ ບາຍບາຍ.